ມັນຍັງຢູ່ໃກ້ກັນ ບໍ່ຢາກເຫັນ. ໄປພາກເຂົ້າມາອີກ ໄປພາກ ໄປເຈົ້າໃຫຍ່ຢູ່ກົງກາງ. ເຫັນແຕ່ໜ້າຂ້ານ້ອຍອົງດຽວ ບັກໃຫຍ່. ຢາກເອົາໄວ້ ໃຫ້ພະຢູ່ເຄິ່ງກາງ. ມັນກໍໜ້າໃຫຍ່ຄູ່ຄົນໄວ້ຍາກຢູ່. ຊິວ່າຈັ່ງໃດ ພະຈະຂຶ້ນຕະບິດນີ້ ເວົ້າເບິ່ງ ເວົ້າເພິ່ນໃຫ້ຂ້ອຍເວົ້າຈັ່ງໃດຕະບິດນີ້ ໃຫ້ວ່າຈັ່ງໃດກ່ອນ. ໂດຍ ລອດລະ ບໍ່ທັນ ໃຫ້ເວົ້າກ່ອນວ່າ ມາບອກວ່າບໍ່ທັນຮອດເວລານະ ໃຫ້ເວົ້າຈັ່ງໃດກ່ອນນີ້ນະ ເຮົາເວົ້າ ເຮົາຊິຂຶ້ນເລື່ອງຕະບິດນີ້ ຫຼາຍເລີຍເດ້. Good evening, everyone. Can you hear me well? Hi, Jennifer. Good evening. Can you hear me? You hear me good, right? Yeah. ນະມັດສະການກັນ. ມື້ນີ້ໄດ້ນິມົນຍາທ່ານເຂົ້າມາຮ່ວມເຮັດໄລຟ໌ສົດນຳ ເພາະວ່າໄດ້ມາຢາມເພິ່ນໃນງານເຂົາເຈົ້າເຮັດຕ້ອນຮັບ ທີ່ເພິ່ນໄປຍ່າງທຸດົງ ໄປຍ່າງທຳມະຍາດຕາມານຳກັນ. ອາດຕະມາກໍເລີຍວ່າມີໂອກາດເວລາໄດ້ມາຮ່ວມເພິ່ນ. Yes, everyone. This evening, I am in the ວັດລາວ ວັດປ່າລາວພຸດທະທຳ ຢູ່ໂຣເຈສເຕີ ເມືອງເຮຣີເອດຕາ ນິວຢອກ. I came here to join his welcoming ceremony from Walk for Peace. Yeah, when I came here, we talk about the Walk for Peace, and he said he's still missing everyone when we walk together, and he want to say hello, and he want to say thank you for everything. ນິມົນຍາທ່ານໄດ້ທັກທາຍສະບາຍດີກັນ. ກ່ອນອື່ນກໍຂໍຂອບໃຈນຳທ່ານພະອາຈານຫຼວງພະເນດ ມິງ ສີສຸພັນ ທີ່ມາຢ້ຽມຢາມຢູ່ວັດປ່າລາວພຸດທະທຳ. ພາຍຫຼັງເພິ່ນມາແລ້ວ ເພິ່ນກໍເລີຍໃຫ້ຍາທ່ານນີ້ອອກໄລຟ໌ສົດໃນການທີ່ເພິ່ນມາຮ່ວມໃນງານທີ່ຊາວພຸດໃນເມືອງໂຣເຈສເຕີນີ້ຈັດພິທີຕ້ອນຮັບຍາທ່ານ. First of all, I would like to say thank you, ອາຈານຫຼວງພະເນດ that coming to join us for the welcoming ceremony and ask me to come to join in the live stream. Thank you very much. ແລະກະກ່ອນອື່ນກະຂໍສະແດງຄວາມຮັກແພງ ແລະ ນັບຖືມາຍັງພະອາຈານປັນຍາກາລະ ເປັນຢ່າງສູງ ແລະກະພ້ອມດ້ວຍຄະນະພະເຈົ້າພະສົງທຸກອາດທຸກອົງ ທີ່ໄປເດີນນຳກັນໃນເທື່ອນີ້ມາເປັນຢ່າງສູງ ແລະກໍຂໍຂອບຂອບໃຈນຳອອກຕົນຍາດໂຍມ ແລະກະສິດສານຸສິດທຸກໆຄົນ ທີ່ໃຫ້ການອຸປະຖາກອຸປະຖຳໃນການເດີນຄັ້ງນີ້ເປັນຢ່າງສູງ. And I would like to say thank you to the leader, Bhante Panyakara, that to lead us to walk for peace. And I would like to say thank you to the venerable monk and everyone, and the devotee, everyone who support us about our journey in this time. Thank you. ແລະອີກອັນໜຶ່ງທີ່ລືມບໍ່ໄດ້ ກໍຄືອອກຕົນຍາດໂຍມໃນທົ່ວທຸກມຸມໂລກ ທີ່ໃຫ້ຄວາມສະໜັບສະໜູນ ຫຼືວ່າເປັນກຳລັງໃຈໃຫ້ຍາທ່ານເດີນໃນຄັ້ງນີ້ ໄປຮອດຈຸດໝາຍປາຍທາງໄດ້ຢ່າງບໍ່ມີຄວາມອິດເມື່ອຍ ເນື່ອງຈາກໄດ້ກຳລັງໃຈຈາກຊາວພຸດ ຫຼືວ່າຊາວມວນມະນຸດຂອງເຮົາໃນທົ່ວທຸກມຸມໂລກ ໄດ້ເຂົ້າມາເປັນກຳລັງໃຈ. ກໍຂໍຂອບໃຈມາ ນະ ທີ່ນີ້ເປັນຢ່າງສູງ. And I would like to say thank you to the crowd, everyone in the United States and around the world that support us, support me. I have energy to walk, to take a walk without tired because of you support us, support me. Then I try my best to walk until the journey is ended. ການທີ່ຍາທ່ານໄດ້ມາຍ່າງໃນຄັ້ງນີ້ ຍາທ່ານມີຄວາມຮູ້ສຶກປຶ້ມປີຕິເປັນພິເສດ ເພາະວ່າຍາທ່ານກໍບໍ່ເຄີຍໄດ້ຍ່າງໄກແບບນີ້ມາຈັກເທື່ອ. ເທື່ອນີ້ຖືວ່າເປັນເທື່ອທຳອິດທີ່ໄດ້ຍ່າງໄກ. Especially this time is a long journey. I never did before to take a long journey like this. But usually I walk, I used to walk, but it's not too far and it's not too long right this time. ຄັນເວົ້າມາເຖິງການຍ່າງຂອງຍາທ່ານໃນເທື່ອນີ້ ກະຫຼາຍໆອົງເນາະ ກະມີຄວາມດີໃຈ ກະດີໃຈທຸກອົງ ແຕ່ການເຈັບປວດນຳຕົນນຳໂຕກະມີທຸກອົງ. ແຕ່ຍາທ່ານຮູ້ສຶກໃນຕົວຂອງຍາທ່ານເອງ ຄ້າຍໆກັບວ່າ ຄວາມເຈັບປວດທັງໝົດທີ່ຄູບາອາຈານໄດ້ພາກັນວ່າກັນ, ແຕ່ຍາທ່ານຮູ້ສຶກວ່າບໍ່ມີຄວາມເຈັບປວດ. ບໍ່ຮູ້ວ່າຍ້ອນສາເຫດຫຍັງ. ນີ້ຄືຍາທ່ານກໍໄດ້ເວົ້າກັບຄູບາອາຈານທຸກອາທຸກອົງວ່າ ບໍ່ມີຄວາມຮູ້ສຶກເມື່ອຍ ແລະກະເຈັບ. If you are going to ask me about how I hurt my feet or my leg, I don't feel much about that. I don't feel much about so tired. But most of us, every vulnerable, we feel hurt, we feel tired. But for myself, I don't feel much hurt or even tired. Yeah. And I don't know why. And he said he doesn't know why he doesn't have too much pain or hurt. Do you want me to ask him? I want to ask him about that. ຍາທ່ານ ສິ່ງທີ່ວ່າບໍ່ເຮັດໃຫ້ເຈັບໃຫ້ປວດຫຼາຍເນີ້ຍ ຍາທ່ານມີສິ່ງໃດທີ່ໄດ້ຝຶກມາບໍ່ ຫຼືວ່າໄດ້ປະຕິບັດມາບໍ່ ຈຶ່ງ ທັງໆທີ່ວ່າຍາທ່ານອາຍຸແກ່ກວ່າໝູ່ ອາຍຸຈົນ 70 ແຕ່ວ່າຄວາມເຈັບຄວາມປວດຂອງຍາທ່ານເນີ້ຍກໍບໍ່ມີຫຼາຍ. ຍາທ່ານໄດ້ປະຕິບັດຕໍ່ຕົນເອງແບບໃດກັນ? ໂອ້ ຕໍ່ບັນຫາໂຕນີ້ ທີ່ວ່າຄວາມເຈັບ ຄວາມເມື່ອຍ ແລະ ສິ່ງຕ່າງໆທີ່ມັນເກີດຂຶ້ນກັບຮ່າງກາຍເຮົາທຸກໆຄົນ ມັນກໍຍ່ອມມີ ປະຕິເສດບໍ່ໄດ້. ແຕ່ຍາທ່ານບອກຕົນເອງຢູ່ສະເໝີໆ ເຖິງຈະເຈັບ ເຖິງຈະເມື່ອຍ ເຖິງຈະໄດ້ຈະເກີດຂຶ້ນໃນຮ່າງກາຍ ຮູ້ແລ້ວ ແຕ່ບໍ່ໄປຍຶດ ບໍ່ໄປຖື ຮູ້ແລ້ວກໍປ່ອຍວາງໄປ ເພາະທຸກຢ່າງ ມັນກໍຍ່ອມເກີດຂຶ້ນກັບຄົນເຮົາ ຫຼີກລ່ຽງບໍ່ໄດ້. ສິ່ງທີ່ເຮົາຫຼີກໄດ້ ຄືເຮົາບໍ່ໄປຍຶດໄປຕິດນຳມັນເທົ່ານັ້ນ. Yeah, he said, most of all, it's not any hurt, not any pain, but he has too, but it's not much. When he get hurt, he get pain, he feel have suffer about that. He try to think about the impermanent. Everything has happened and is going. And I try to let it go. I don't have to attach much with the pain, the hurt, or whatever is happen in the body. We have to know about its impermanent and let it go. And after that, we should feel have more energy. But, you know, Yathan, he is the oldest monk, the elderly monk that we walk together. That I saw him like he walk very well. But I want to know about how to take care about himself, about his food. I think he eat a food that is really important for him. You know, he is old age, but his body is like really strong because I saw him eat. He's really about his food to eat. what I want to say, like, he really strict about his food. ອັນຍາທ່ານ ປົກກະຕິແລ້ວທີ່ຍາທ່ານສັນເນີ້ຍ ຍາທ່ານເລືອກສັນອາຫານປະເພດໃດທີ່ຫຼາຍທີ່ສຸດ? ໂຕນີ້ແມ່ນໂຕສຳຄັນທີ່ສຸດ ກໍຄືອາຫານ. ອາຫານນີ້ເຮົາກໍຕ້ອງເລືອກສິ່ງໃດທີ່ຮ່າງກາຍເຮົາຕ້ອງການຫຼາຍທີ່ສຸດ ແລະກະບໍ່ແມ່ນຂອງທອດ ແລະຂອງຫວານ. ນີ້ຄືຍາທ່ານເລືອກງົດເວັ້ນຂອງທອດຂອງຫວານ ແລະກະອາຫານເກືອບວ່າກະສັນທຸກຢ່າງ, ແຕ່ມີພຽງແຕ່ວ່າເນັ້ນຜັກເປັນຫຼັກ ແລະກະໝາກໄມ້ແນວບໍ່ຫວານເປັນຫຼັກ ທີ່ຍາທ່ານປະຕິບັດມາ. ກະອີກອັນໜຶ່ງກະຫຼີກບໍ່ໄດ້ ທີ່ດີທີ່ສຸດຄືການພັກຜ່ອນ ຫຼັບນອນໃຫ້ຖືກເວລາ, ສັນຖືກເວລາເກົ່າ, ນອນຖືກເວລາເກົ່າ ທຸກໆມື້, ບໍ່ຄ່ອຍໄດ້ຄາດເຄື່ອນວ່າຊັ້ນຊະ ເລື່ອງການໂຕນີ້ ເພາະມັນສຳຄັນຕໍ່ຊີວິດຂອງເຮົາ. Usually, he said, I eat everything, but not the fry, you know, a lot of oil that he don't want to have much about the food, but he try to eat the vegetable, you know, to have a vegetable a lot. Yeah, and number one, that's the food that is really important for him. And number two, like, he has to take a rest. He has to go to bed, like, early and wake up early in the morning. That he has to take a rest enough to try to relax the body and the mind. That he said the food is really important, and exercise, like, we take a walk, that is for the exercise of the Buddhist monk. That's we exercise and sleep in the same time, wake up in the same time. Yeah. ທີ່ຕອນທ່ານຍ່າງນະ ທີ່ໄປເບິ່ງຍາທ່ານແລ້ວ ຄືແບບບໍ່ອິດບໍ່ເມື່ອຍປານໃດ ແລ້ວກະຄືມີແຮງໄປຢູ່ຕະຫຼອດ. ແຕ່ໃນຄວາມຮູ້ສຶກທີ່ຍາທ່ານຕັດສິນໃຈໄປຍ່າງໃນຄັ້ງນີ້ເນີ້ຍ ຄືມີຄວາມປະສົງຢ່າງໃດແດ່ ທີ່ວ່າປະສົງຫຼັກໆເລີຍ? ການທີ່ຍາທ່ານເມື່ອໄດ້ຍິນທັງພະອາຈານປັນຍາກະລະເພິ່ນວ່າຈະເດີນທຸດົງຈາກເທັກຊັສຫາດີຊີ ຄຳເວົ້າໂຕນີ້ເຮັດໃຫ້ຈິດໃຈຮູ້ສຶກວ່າຍິນດີ ຢາກໄປຍ່າງນຳ. ຫຼັກໆອີ່ຫຼີກໍແມ່ນວ່າຢາກທົດສອບວ່າຮ່າງກາຍຂອງຍາທ່ານນີ້ຊິສາມາດເຮັດໄດ້ບໍ່. ແຕ່ຄວາມຮູ້ສຶກເລິກໆແລ້ວ ເພາະຍາທ່ານເຄີຍປະຕິບັດມາທຸກໆມື້ ຍ່າງທຸກມື້ທັງເຊົ້າແລະແລງ ມື້ໜຶ່ງຢ່າງໜ້ອຍກໍ 4 ຊົ່ວໂມງແລ້ວ. ຍ່າງບໍ່ຕີແດດ ບໍ່ຕີຝົນ ບໍ່ຕີສະໂນ ກໍຍ່າງເປັນປະຈຳ. ແຕ່ກໍຢາກລອງເບິ່ງວ່າ ບັດໄປຍ່າງໄກແລ້ວມັນຊິສູ້ໄຫວບໍ່? ນີ້ຄືຈຸດປະສົງແລກໆ ແລະກະ ຢາກຮູ້ຕົນເອງວ່າ ເມື່ອໄປພົບກັບອຸປະສັກຫຼາຍໆຢ່າງ ມັນຈະມີຄວາມອິດເມື່ອຍບໍ່? ນີ້ຄືຈຸດປະສົງໃນການໄປຄັ້ງນີ້. ແຕ່ເມື່ອໄປພົບກັບຄວາມເປັນຈິງແລ້ວ ມັນຮູ້ສຶກວ່າມັນບໍ່ມີຫຍັງຈະເມື່ອຍ ເພາະເຮົາເຫັນ ໜຶ່ງ ແມ່ນເຫັນນ້ຳໃຈຈາກມວນປະຊາຊົນ ໃຫ້ຄວາມອົບອຸ່ນເປັນຢ່າງດີ. ເຖິງຈະມີບາງຢ່າງມາກະທົບ ແຕ່ເຮົາກໍປ່ອຍວາງໄປ ເຮົາກໍບໍ່ໄປຍຶດໄປຕິດມັນ. ນີ້ຄືຫຼັກໆທີ່ຍາທ່ານບໍ່ຕິດໃນສິ່ງທີ່ມາກະທົບ. I asked him about the purpose to walk, and this time, what he make a wish, what is his purpose to walk? He said that at first, he want to test himself. He used to walk, but it's not too long, too far. When he heard about this project that Bhante Pannakara mentioned about to walk for peace from Fort Worth, Texas to Washington, D.C., and it make him like he wanna do it. He wanna take it. He want to know about himself, about his body, and about his work, his mind. They can do so or not. But when he make a decision to go, when he walk, he feel like nothing, nothing that people in this world couldn't do it. He said everyone can do it, but depend on the mind, on ourselves to make a decision. And later on, when he saw the people welcome us more and more, that make him to have more energy, double energy, that he have energy to take a walk. Yeah, I want to ask him more about when he saw the peoples coming and to greet us, to support us. So how he feel about that? ຍາທ່ານ ຕອນທີ່ເຮົາຍ່າງໄປລະ ກະມີຍາດມີໂຍມອອກມາຕ້ອນຮັບຂັບສູ້ ໃຫ້ດອກໄມ້ ໃຫ້ຖວາຍອາຫານນ້ຳທຸກຢ່າງ. ໃນຕອນນັ້ນຍາທ່ານຄິດວ່າຈັ່ງໃດ? ມີຄວາມຮູ້ສຶກຈັ່ງໃດ? ຍາທ່ານເອງເມື່ອໄດ້ເຫັນລູກຫຼານນ້ອຍໆ ກະອອກມາໃຫ້ຄວາມອົບອຸ່ນ ກະຈົນຮອດເຫັນຮອດວ່າຜູ້ເຖົ້າອາຍຸ 103 ປີ ກະມາໃຫ້ຄວາມອົບອຸ່ນ. ຄວາມຮູ້ສຶກໃນໃຈຂອງຍາທ່ານ ເວົ້າຕົງໆ ກະເກືອບວ່າຈະກັ້ນນ້ຳຕາໄວ້ບໍ່ໄດ້ບາງຄັ້ງຄາວ ຍ້ອນເກີດຄວາມປີຕິພູມໃຈຕໍ່ມວນປະຊາທີ່ມາໃຫ້ຄວາມອົບອຸ່ນ. ກະແຕ່ເຖິງໃດກໍຕາມ ຍາທ່ານກໍພໍຢັບຢັ້ງສັ່ງໃຈໄວ້ໄດ້ບາງຄັ້ງຄາວ ແຕ່ກະມັນກະໜີບໍ່ພົ້ນ. ຄົນເຮົາໃນເມື່ອເຫັນຄວາມດີ ເພິ່ນວ່າດີໃຈກະໄຫ້ ເສຍໃຈກະໄຫ້. ນີ້ຄວາມນ້ຳຕາຂອງຄົນເຮົາຄືກັນ ພູມໃຈກະນ້ຳຕາອອກ ເສຍໃຈ ກໍນ້ຳຕາອອກ. ຍາທ່ານກໍບາງຄັ້ງຄາວກໍເຊັ່ນນັ້ນ. Between we take a walk, when I saw more and more people, I feel so proud about that. Especially, I saw the kids. It's coming, little kid, to bow to the monk, to pay respect to the monk, to offer the food, offer the flower, offer the drink, offer the gloves, hand warmer. He said everything. Until the elderly people, like 103 years old, to come. It make me feel like I wanna cry, but I can't control about my feeling. Because why? The people almost when they feel happy, they cry. When they feel sad, they cry. But this time, I saw they cry, but they cry with joy, with happiness, with overwhelming, overwhelming, overwhelm. Yeah, that's the... And I am so proud since it's about that he said. And what is the next question I want to ask him? I want to ask him about what point that he remember a lot in his mind. I want to ask him about that, okay? ອັນຍາທ່ານ ສິ່ງທີ່ເຮົາເດີນໃຊ້ເວລາ 100 ກວ່າວັນເນີ້ຍ ຍາທ່ານມີສິ່ງໃດທີ່ວ່າປະທັບໃຈຫຼາຍທີ່ສຸດໃນສະຖານທີ່ ຫຼືວ່າສິ່ງທີ່ເຮັດໃຫ້ຍາທ່ານມີຄວາມຊົງຈຳ? ໃນການຍ່າງເທື່ອນີ້ ທີ່ວ່າມັນເຂົ້າຢູ່ໃນຈິດໃຈຂອງຍາທ່ານ ທີ່ລືມບໍ່ໄດ້ກໍຄືການຖືກແອັກຊີເດັນ ເຮັດໃຫ້ພະເຈົ້າພະສົງຂອງເຮົາໄດ້ຖືກຕັດຂາອອກໄປ ເພື່ອພະພຸດທະສາສະໜາກໍແມ່ນ, ເພື່ອສັນຕິພາບກໍແມ່ນ, ແຕ່ຜູ້ທີ່ຖືກເຈັບ ສະແດງອອກທາງກາຍ, ທາງວາຈາ, ທັງໆທີ່ເລືອດອອກ, ໄຫຼອອກ, ແຕ່ເຮົາເປັນຄົນຢືນເບິ່ງ, ເຮົາກໍຍັງນ້ອຍໃຈ, ແຕ່ຜູ້ກ່ຽວຕອບດ້ວຍຄວາມປ່ອຍວາງໃນສິ່ງທີ່ມັນເກີດຂຶ້ນ. ໂຕນີ້ແມ່ນຍາທ່ານປະທັບໃຈທີ່ສຸດໂຕເນີ້ຍ. He said he never forgets about that accident. Because the accident is make our venerable monk, like Mahadam, he lost his leg. But at that time, at that moment, I look at Mahadam that he get hurt a lot, but he stay still. He is very calm. He calm down and he has sati, he has mindful about that. He never complain or he never yell or he never shouted like that. And he feel like, oh, that's the mindfulness. Practice mindfulness is make my monk, my venerable monk, is happen, but is make him calm down. And I never forget about that. Yeah, the next question I want to ask him about at that time, at the accident time, he want to stop the journey or he want to keep going? Yeah, I want to ask him about this, okay? ອັນນາຍາທ່ານ ຫຼັງຈາກທີ່ວ່າເກີດແອັກຊີເດັນແລ້ວນີ້ ໃນຄວາມຮູ້ສຶກຂອງຍາທ່ານນີ້ວ່າ ຢາກຢຸດບໍ່ ຫຼືຢາກໄປຕໍ່? ຢາກຢຸດບໍ່ນີ້ ກະບໍ່ມີແນວຄິດແບບນັ້ນ ມີແຕ່ຄິດວ່າຢ້ານທາງເຈົ້າໜ້າທີ່ບ້ານເມືອງເພິ່ນສັ່ງຢຸດ ໂຕນີ້ແມ່ນຄິດຫຼາຍ ໂຕຢ້ານເພິ່ນວ່າຢຸດບໍ່ໃຫ້ຍ່າງຕໍ່ ນີ້ທີ່ຍາທ່ານຄິດຫຼາຍ. ແຕ່ອີກອັນໜຶ່ງກໍຄິດນຳມະຫາດຳ ແຕ່ເມື່ອໄປເບິ່ງມະຫາດຳແລ້ວ ມະຫາດຳວ່າ ຍ່າງຕໍ່ຍາທ່ານວ່າຊັ້ນ ບໍ່ຕ້ອງຢຸດ ເບິ່ງເພິ່ນວ່າກໍໄດ້ ເພາະມີຜູ້ດູແລເບິ່ງແຍງແລ້ວ. ແລ້ວກໍມາເຫັນທາງເຈົ້າໜ້າທີ່ບ້ານເມືອງເພິ່ນກໍໃຫ້ຍ່າງຕໍ່ ຍາທ່ານກໍເລີຍພູມໃຈວ່າເຮົາຈະໄດ້ຍ່າງຕໍ່ ຈະເຖິງຈຸດໝາຍປາຍທາງ ບໍ່ໄວກໍຊ້າ. At that moment, after accident, I feel to keep going, to take this journey, but I just worry about the government will shut off this journey. But sometimes I just worry about Mahadam. But when we go to visit Mahadam at the temple, the Mahadam told us that, "Yathan, you have to keep going. Don't worry about me. I have the nurse, I have doctor, I have someone, I have the team to take care of me. You don't have to worry about me. Keep going." When he heard Mahadam said that, he feel okay, we have to keep going, but worry about one thing, the government. The government will shut our journey off. But we are so lucky that the government, the fire department, the sheriff, the police department come out to help us. This is, I am really happy about that. And the next question, what I have to ask him, you know, I want to ask him about this journey first, okay? And then I come back to your question. I want to ask him about when he saw the police or the government, you know, let us to keep going, how he feels. ອາ ຍາທ່ານ ຫຼັງຈາກທີ່ເຮົາບໍ່ໄດ້ຍິນວ່າທາງລັດຖະບານບໍ່ໄດ້ສັ່ງໃຫ້ເຮົາຢຸດ ແລະ ເຈົ້າໜ້າທີ່ກໍອອກມາຊ່ວຍເຫຼືອເຮົານີ້ ຍາທ່ານມີຄວາມຮູ້ສຶກຈັ່ງໃດ? ໂອ້ ຄັນເວົ້າພາຍຫຼັງທີ່ເຮົາໄດ້ຮັບຄວາມຊ່ວຍເຫຼືອຈາກທາງໜ້າທີ່ບ້ານເມືອງເພິ່ນມາດູແລໃນການເດີນທາງ ຍາທ່ານຮູ້ສຶກມີຄວາມປື້ມປີຕິ ແລະກະດີໃຈ ແລະກະຂໍຂອບອົກຂອບໃຈມານຳເຈົ້າໜ້າທີ່ທຸກລັດທຸກເມືອງ ທີ່ໃຫ້ການຕ້ອນຮັບໃນການເດີນຄັ້ງນີ້ ຊ່ວຍເຫຼືອທຸກຢ່າງ. ຍາທ່ານກະຈົນບໍ່ຈັກແນວວ່າຈະວ່າແນວໃດ ກໍມີແຕ່ວ່າຂໍຂອບໃຈເທົ່ານັ້ນ ເພາະວ່າດີຫາບ່ອນປຽບບໍ່ໄດ້ວ່າຊັ້ນຊະ ທີ່ເພິ່ນເສຍສະຫຼະມາດູແລເບິ່ງແຍງໃຫ້ຄະນະພະເຈົ້າພະສົງຍ່າງໃນຄັ້ງນີ້ຕະຫຼອດປອດໄພທຸກໆອົງ. ນີ້ກໍຂໍຂອບໃຈມາ ນະ ໂອກາດນີ້ດ້ວຍ. When I saw the fire department, the sheriff, the police officer, and the government let us keep going this journey, and they protect us for the walking. I feel so proud and I feel so happy. I don't know how to say thank you, you know, to say thank you about that. I never feel thanks like 100 times or 1,000 times enough, because it make us to keep this journey really safe. And we walk, we take a walk without fear, without stress, without, you know, worry, because we have worry a lot of that. And the next question I want to ask him about, after the location that we stay over, sometimes we sleep over the cemetery or the people's house, and sometimes beside the freeway, the highway, sometimes we sleep over at the high school or university or in the church, how he feels about that. ອັນນີ້ທ່ານ ໃນຕອນທີ່ເຮົາຍ່າງເນີ້ຍ ເຮົານອນພັກຢູ່ໃນຂ້າງທາງກໍມີ ຢູ່ໃນປ່າຊ້າກໍມີ ຢູ່ໃນເຮືອນຄົນ ຕໍ່ໜ້າເຮືອນຄົນກໍມີ ແລະຕໍ່ມາຈົນວ່າເຮົາໄດ້ເຂົ້າໄປນອນຢູ່ໃນໂບດ ຢູ່ໃນເຊີດ ຢູ່ໃນໂຮງຮຽນ ໂຮງໝໍ ຕະຫຼອດເຖິງມີບ່ອນໜຶ່ງເຮົາໄປນອນຢູ່ໃນຊັອບປິງມໍຈັ່ງຊີ້ ຍາທ່ານຮູ້ສຶກຈັ່ງໃດ? ສຳລັບຍາທ່ານເອງແລ້ວ ທີ່ພັກພາອາໄສ ຈະຢູ່ບ່ອນໃດກໍຕາມ ຍາທ່ານບໍ່ເຄີຍຕິດໃນທີ່ພັກພາອາໄສ ຈະໃນປ່າຊ້າບໍ ໃນໂຮງຮຽນບໍ ໃນເຊີດບໍ ໃນທີ່ຕ່າງໆ ຍາທ່ານບໍ່ໄດ້ໄປຍຶດໄປຕິດໃນທີ່ທີ່ນັ້ນ ເພາະວ່າບ່ອນໃດທີ່ອະນຸຍາດໃຫ້ພັກໃຫ້ນອນໄດ້ ກະຖືຍາທ່ານກະນອນໄດ້ ແລະກະສະບາຍ ແລະກະຂໍຂອບໃຈນຳທຸກໆທີ່ ທຸກໆບ່ອນທີ່ໄດ້ໄປນອນ. ແຕ່ຍາທ່ານດີໃຈ ແລະກະອຸ່ນໃຈທີ່ສຸດ ແລະກະສະບາຍໃຈທີ່ສຸດກວ່າໝູ່ ກະຄືນອນຢູ່ໃນຜີປ່າຊ້າ. ນີ້ຄືບ່ອນທີ່ຍາທ່ານທີ່ວ່າບໍ່ຮູ້ສຶກວ່າເປັນແນວໃດ ແຕ່ມັນດີໃຈ ດີໃຈແລ້ວກໍອຸ່ນໃຈກວ່າບ່ອນອື່ນ. ບ່ອນອື່ນດີບໍ່ດີ ແຕ່ວ່າບ່ອນນັ້ນຮູ້ສຶກວ່າມັນດີໃຈກວ່າບ່ອນອື່ນ. He said, "I can sleep anywhere because I never get attached with sleeping place. I can sleep at the church, at the school, or at the, see, everywhere. But I feel I like it. That sleep over at the cemetery. When I sleep at the cemetery, that I feel like I have peaceful with them. Maybe with who passing away. Because maybe that people never hurt us, never hurt anyone, I think. But he said he like it. He love it to sleep at the cemetery. Sometimes I feel like that too. Yeah. But the next question, when we walk to Washington D.C., you know, we saw a lot of the people, the crowded. So how he feel about that? ຍາທ່ານ ເມື່ອເວລາເຮົາໄປເຖິງວໍຊິງຕັນ ດີຊີ ເນີ້ຍ ຖືວ່າຍາດໂຍມນີ້ອອກມາຫຼາຍ ມາຕ້ອນຮັບ ແຕ່ເຮົານີ້ກໍເປັນຈາກ 10 ເປັນ 20 ຈາກ 20 ເປັນພັນ ຈາກພັນກໍເປັນໝື່ນຈັ່ງຊີ້ ຍາທ່ານມີຄວາມຮູ້ສຶກຈັ່ງໃດ? ການທີ່ເຮົາຍ່າງແຕ່ເລີ່ມຈາກເທັກຊັສ ຖືວ່າຈຳນວນຄົນໃຫ້ການອຸປະຖາກອຸປະຖຳ ຫຼືວ່າມາໃຫ້ຄວາມອຸ່ນກໍນ້ອຍ, ແຕ່ເຖິງຈະນ້ອຍ ຫຼືຫຼາຍ ຢູ່ວໍຊິງຕັນ ດີຊີ ແຕ່ຄວາມຮູ້ສຶກຂອງຍາທ່ານກໍເໝືອນເດີມ, ນ້ອຍກໍຖືວ່າເປັນກຳລັງໃຈໃຫ້ເຮົາ, ຫຼາຍກໍເປັນກຳລັງໃຈໃຫ້ເຮົາ. ເລີຍຍາທ່ານກໍເລີຍແບບວ່າເປັນຂອງທຳມະດາ, ເພາະວ່າຄຸນນະພາບມັນເທົ່າກັນ, ນ້ອຍກໍຄຸນນະພາບເທົ່າກັນ, ຫຼາຍກໍຄຸນນະພາບເທົ່າກັນ. ແບບດຽວກັບເກືອ, ເມັດດຽວມັນກໍເຄັມ, ຫຼາຍມັນກໍເຄັມ. ຄັນຊັ້ນຄົນມາຕ້ອນຮັບນີ້ຫຼາຍກັບນ້ອຍກໍຄືກັນ. ສະເພາະຍາທ່ານແມ່ນທໍ່ໆກັນ, ຍາທ່ານບໍ່ຕີວ່ານ້ອຍວ່າຫຼາຍ, ຖືວ່າພໍທໍ່ໆກັນ. ເພາະຈິດໃຈຍາທ່ານນີ້ມັນຢູ່ແບບວ່າຈະຫຼາຍຫຼືນ້ອຍບໍ່ສຳຄັນ, ສຳຄັນມີຄົນໃຫ້ຄວາມອຸ່ນເຮົາບໍ່ ເທົ່ານັ້ນ. He said that the people, they are really small or we a lot of crowded of the people. It's not important. But the important that people, they support, they have heart, they open heart for us, for everybody. That is really important. The open heart we have agree, we have the same path to walk together. That is really important about that. Like, we have a lot of compassion to go together. That is really important. But small or large is not much important. But important, that's the open heart together. We have compassion, everyone. We have joy. We walk the same path. And I want to ask him about how when he saw the people or someone not agree with us for walking, so how he feel about that? ຍາທ່ານ ທີ່ວ່າບາງຄັ້ງເຮົາກໍເຫັນຄົນຈຳນວນໜຶ່ງ ແຕ່ກໍບໍ່ຫຼາຍດອກ ທີ່ວ່າມາ ແລ້ວກໍມາຫ້າມເຮົາວ່າ ບໍ່ຢາກໃຫ້ເຮົາຍ່າງ ບໍ່ຢາກໃຫ້ເຮົາເດີນ ຢາກໃຫ້ເຮົາກັບເນຍ ຄືບໍ່ເຫັນດີເຫັນພ້ອມນຳໃນສິ່ງນີ້ນີ້ ຄວາມຮູ້ສຶກຍາທ່ານຄິດວ່າຈັ່ງໃດ? ແຕ່ເຮົາຄິດ ຍາທ່ານເຄີຍຄິດຢູ່ສະເໝີວ່າ ໃນໂລກນີ້ ຈະໃຫ້ໄດ້ໃຈເຮົາເບິດທຸກຄົນເປັນໄປບໍ່ໄດ້ ເພາະວ່າມັນກໍມີມືດ ແລ້ວກໍມີແຈ້ງ ມີດີກໍມີຊົ່ວ ຄຽງຄູ່ກັນໄປ. ໃນເມື່ອເຮົາທຳຄວາມດີ ເຮົາກໍຕ້ອງມີມານ ມານກໍຄືຜູ້ທີ່ມາເວົ້າຄວາມເຮົາ ແຕ່ເມື່ອເຮົາບໍ່ເຂົ້າໄປຮັບຮູ້ໃນສິ່ງທີ່ເຂົາເວົ້າມາ ເຮົາກໍສະບາຍໃຈ ເຮົາກໍບໍ່ທຸກໃຈ ກໍຖືວ່າເຂົາມາເປັນກຳລັງໃຈໃຫ້ແກ່ເຮົາອີກຢ່າງໜຶ່ງ ໃຫ້ເຮົາມີຄວາມອົດທົນໃນພາລະໜ້າທີ່ຂອງເຮົາ. ຄັນເວົ້າແລ້ວກໍແມ່ນເປັນຢາກຳລັງໃຈໃຫ້ແກ່ເຮົາ ໃນການທີ່ເຮົາເດີນຄັ້ງນີ້. ນີ້ເພິ່ນວ່າເປັນຢາກຳລັງໃຈສຳເພາະນັກປະຕິບັດກໍແມ່ນ. We do everything. We have to concern about the problem. We do good, but we have to make sure we do the good way to do good. But whatever the problems in front of us, we have to have, but we try to pass that. Whatever you do, without problem, there is not. There is not. But there is good time for you to test you, to test your mind, to test your patience. But sometimes that problem support you. We like to say that if you don't have enemy, you don't have power, you don't have energy about whatever you do. But the important thing, you have to make more patient and try it until you will success. But everything is happen, good or bad. We have to pass. We have to keep going. Yeah. And what else? And he want to say thank you to someone, some team, or about the teamwork, about the cook, about the driver, and, you know, ຍາທ່ານກັບທີມງານເດ້ ພວກທີ່ຂັບລົດຂັບລາງໃຫ້ບໍ່ ເຮັດຢູ່ເຮັດກິນບໍ່ ທີ່ເທກແຄດູແລໃຫ້ເຮົາຕະຫຼອດເຖິງ 100 ກວ່າວັນນະ ຍາທ່ານຄິດວ່າຈັ່ງໃດ? ຍາທ່ານນີ້ກະຄັນເວົ້າແລ້ວກະພູມໃຈ ແລ້ວກະດີໃຈ ຄັນເວົ້າແລ້ວກະ ເມື່ອເຫັນອອກຕົນຍາດໂຍມ ຜູ້ຂັບລົດກະດີ ຜູ້ເຮັດອາຫານກໍດີ ຍາທ່ານເບິ່ງແລ້ວ ໃນ ເດີນທາງຄັ້ງນີ້ ເບິ່ງແຕ່ເລີ່ມຕົ້ນຈົນຮອດກັບມາ ຜູ້ຂັບລົດກໍດີ ຜູ້ເຮັດອາຫານກໍດີ ຮູ້ສຶກວ່າເຂົາເຈົ້າດີເກີນຄາດວ່າຊັ້ນຊະ. ແຕ່ທ່ານບໍ່ຮູ້ວ່າຈະເອົາຫຍັງໄປຕອບແທນບຸນຄຸນຂອງເຈົ້າ ທີ່ເຂົາເຈົ້າເຮັດດີນຳພໍ່ແມ່ຄູບາອາຈານກໍດີ. ມາເບິ່ງແລ້ວ ຍາທ່ານກໍເຄີຍໄປຫຼາຍທີ່ ກໍຫຼາຍໆບ່ອນ ແຕ່ມາເຫັນອອກຕົນຍາດໂຍມດູແລເທກແຄໃນຄັ້ງນີ້ ແລະກໍໂດຍສະເພາະກໍລືມໄປ ກໍບໍ່ທັນໄດ້ເວົ້າເຖິງຫຼວງພໍ່ໃຫຍ່ ທີ່ເພິ່ນໃຫ້ຄວາມອຸປະຖາກອຸປະຖຳໃນການຈັດງານຄັ້ງນີ້ ກໍຂໍຂອບພະເດດພະຄຸນມາເພິ່ນມາ ນະ ທີ່ນີ້ເປັນຢ່າງສູງ ທີ່ເພິ່ນໄດ້ເມດຕາດູແລເບິ່ງແຍງຄະນະທຸດົງໃນຄັ້ງນີ້ ແລະກໍຂໍຂອບໃຈອີກເທື່ອໜຶ່ງມາຍັງອອກຕົນຍາດໂຍມຜູ້ດູແລເທກແຄ ຈະເປັນຜູ້ຂັບລົດກໍດີ ຜູ້ເຮັດອາຫານຫວານຄາວກໍດີ ກໍຂໍຂອບໃຈຫຼາຍ ແລະຂໍໃຫ້ທຸກໆທ່ານທຸກໆຄົນ ຈົ່ງມີສຸຂະພາບເຂັ້ມແຂງ ມີອາຍຸໝັ້ນຂວັນຍືນ ປາດຖະໜາສິ່ງໜຶ່ງປະການໃດທີ່ປະກອບຊອບທຳແລ້ວ ຂໍໃຫ້ຄວາມປາດຖະໜາອັນນັ້ນຈົ່ງສຳເລັດ ຈົ່ງສຳເລັດແກ່ທຸກຜູ້ທຸກຄົນເທີນ. ຂໍກາບລາ ແລະຂໍຈະເລີນພອນອອກຕົນຍາດໂຍມ. ບາຍ. I would like to say thank you again about the teamwork who cook for us, who take care of us, the nurse, the driver, the volunteer, every volunteer. I never forget about that. You are very excellent to take care of us, of venerable monk, and especially I would like to say thank you to the Bhante, the abbot of the Hương Dao Mini Meditation Center, Vipassana Meditation Center, Bhante Ratanakuna. Yeah. And Meshi Yanika, who is the lead, the teamwork, and everyone. I know you work so hard for the venerable monk. I would like to say thank you again and again. So today, I want to say goodbye to everyone, and I need more question about him, like, we walk for peace, right? How he feel about peace in his mind or in the social or in the country or in everyone, just how he feels about that. ອັນນັ້ນ ຍາທ່ານ ຂໍຖາມອີກຄຳຖາມໜຶ່ງກ່ອນທີ່ຈະໄປ. ໃນຄວາມຮູ້ສຶກຂອງຍາທ່ານນີ້ວ່າ ເຮົາຍ່າງເທື່ອນີ້ນີ້ ເຮົາຍ່າງວ່າ walk for peace ເນາະ ເພື່ອສັນຕິພາບຂອງໂລກ ເພື່ອຄວາມສະຫງົບຂອງໂລກເນຍ ຍາທ່ານມີຄວາມຮູ້ສຶກວ່າ ທັງແຕ່ລະຄົນທີ່ໄດ້ມາພົບເຮົາ ທີ່ໄດ້ມາເຈີເຮົາ ທີ່ໄດ້ຕິດຕາມເຮົານີ້ ຄິດວ່າເຂົາເຈົ້າມີຄວາມສຸກຄວາມສະຫງົບໃນໃຈຢູ່ບໍ່? ກະຖືວ່າການຍ່າງຂອງຄະນະຈັດໃນຄັ້ງນີ້ ຕາມແນວຄິດ ແລະ ທັດສະນະຂອງຍາທ່ານວ່າ ກໍໄດ້ຊ່ວຍໃຫ້ມວນມະນຸດໃນໂລກນີ້ໄດ້ພົບເສັ້ນທາງໃໝ່ ອີກທາງໜຶ່ງ ທີ່ຈະໄດ້ນຳພາຊີວິດຂອງຕົນເອງ ໄປໃນທາງທີ່ຖືກຕ້ອງບໍ່ ຫຼືວ່າຖືກໃຈບໍ່ ກໍສຸດແລ້ວແຕ່ຜູ້ຈະຄິດ. ແຕ່ຄົນສ່ວນຫຼາຍ ເຂົາຈະພູມໃຈ ເຂົາຈະດີໃຈ ທີ່ຍາທ່ານໄດ້ເຫັນເຂົາເຈົ້າມາຫາໃນວັດກໍດີ ສົ່ງເຄື່ອງຂອງມາໃຫ້ກໍດີ ຄຳອວຍພອນກໍດີ ທຸກຢ່າງລ້ວນແຕ່ແມ່ນເຂົາເຈົ້າດີໃຈ ທີ່ເຫັນພະເຈົ້າພະສົງເຮົາເຮັດໃນຄັ້ງນີ້. ນີ້ຄືເຂົາ ທີ່ເຮົາໄດ້ໄປເຮັດຄັ້ງນີ້ ແລະກໍໄດ້ມາໃນຄັ້ງນີ້. ເຫັນໄດ້ເໝືອນວ່າເຄື່ອງໃຊ້ຂອງສອຍ ເຄື່ອງຢູ່ຂອງກິນ ຍາທ່ານມາຢູ່ນີ້ກໍ 30 ເກືອບ 40 ປີແລ້ວ ກໍບໍ່ເຄີຍໄດ້ຮັບສິ່ງເຫຼົ່ານີ້ມາ. ພາຍຫຼັງທີ່ໄດ້ກັບມາ ກໍຖືວ່າທຸກໆມື້ ກໍໄດ້ຮັບເຄື່ອງຂອງຈາກຫຼາຍທີ່ຫຼາຍບ່ອນສົ່ງມາໃຫ້. ກໍຍາທ່ານກໍຂໍຂອບໃຈມາ ນະ ໂອກາດນີ້ອີກດ້ວຍ. ນີ້ສະແດງວ່າເຂົາເຈົ້າມີຄວາມດີໃຈ ແລະກໍພູມໃຈໃນເສັ້ນທາງໂຕນີ້. I hope that they, everyone, found out the other path to go to peace, to have peace. I saw everyone, they feel enjoy about our walk, our practice. I saw them smile and I heard about the people around the world, they follow us. They say thank you. They say they are very happy and they are really enjoy it about that. And after walk, they send us the card, the thanks card, blessed card, or the gift. That is a lot from another state, another country. I hope that the peace in their mind is started. We open the mind together. We never separate each other. Who you are, what background you are. We don't feel that. We feel like we are the human being to reborn to this world that I hope they have peace in their mind. They show off about that. Yeah. So, almost 1 hour right now. I am so sorry about the question. I think I come to answer the question, but that is the first time that I talk to him in live stream, and I want to know about his feeling. Yeah, but for the end, what he want to say, and just let him bless you or say goodbye. ເຮົາລົມກັນມາກໍເກືອບຊົ່ວໂມງແລ້ວ ຍາທ່ານ ກໍມີແຕ່ວ່າຍາທ່ານຢາກຝາກຫຍັງບໍ່ເຖິງ ໃນທ້າຍທີ່ສຸດນີ້ກໍຂໍຝາກຄວາມຮັກແພງມາຍັງຄະນະພໍ່ແມ່ຄູບາອາຈານທີ່ເດີນທຸດົງໃນຄັ້ງນີ້ເປັນຢ່າງສູງ ແລະ ກັບພໍ່ແມ່ຄູບາອາຈານທຸກອາດທຸກອົງ ທີ່ໃຫ້ຄວາມອົບອຸ່ນໄປຕ້ອນຮັບຢູ່ວໍຊິງຕັນ ດີຊີ ກໍດີ ຢູ່ວັດປ່າລາວພຸດທະທຳກໍດີ ກໍຂໍຂອບພະເດດພະຄຸນມາ ນະ ໂອກາດນີ້ເປັນຢ່າງສູງ. ແລະກໍຂໍຂອບອົກຂອບໃຈທ່ານສາທຸຊົນຄົນໃຈບຸນທຸກໆທ່ານ ທຸກໆຄົນ ທີ່ໄດ້ໃຫ້ການອຸປະຖາກອຸປະຖຳທຸກຢ່າງຕະຫຼອດມາຈົນເທົ່າທຸກວັນນີ້ ແລະກໍຫວັງວ່າຄົງຈະຕະຫຼອດໄປ. ນີ້ກໍຂໍຂອບຂອບໃຈ ແລະຂໍໃຫ້ສິ່ງສັກສິດຢູ່ໃນສະກົນນະໂລກນີ້ ຈົ່ງບັນດົນບັນດານໃຫ້ທຸກໆທ່ານທຸກໆຄົນ ໄດ້ຮັບແຕ່ຄວາມສຸກຄວາມຈະເລີນ, ປາດຖະໜາສິ່ງໜຶ່ງປະການໃດ ກໍຂໍໃຫ້ໄດ້ດັ່ງຄວາມມັກຄວາມປາດຖະໜາທຸກປະການເທີ້ນ. ສາທຸ. And I would like to say thank you again about the venerable monk, every venerable monk, and the teamwork, and everyone from our journey from Texas to Washington DC. You support us, you inspire us to have the power, to have energy to walk at this time. And I would like to say thank you for the welcome ceremony yesterday in ວັດປ່າລາວພຸດທະທຳ in Lao temples in here, and you come to support us, and I don't know how much enough to say thank you and appreciate it. And I have to say good night today, and I will ask him to bless everyone. ນິມົນໃຫ້ພອນ. ສັບເພຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາ ເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິດສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາທຸ. Thank you everyone again. And today I am here at ວັດລາວ ວັດປ່າລາວພຸດທະທຳ with Venerable ຄຳວັນ ພິມມະວົງ. We call him like a ຍາທ່ານ. ຍາທ່ານ is like a Bhante, but in Lao culture, we call the Thera monk. Thera is like a senior monk, the elderly monk. We call ຍາທ່ານ. Or in Thailand, we call ຫຼວງພໍ່. ຫຼວງພໍ່ or but in Laos, we call ຍາທ່ານ. But every part of Laos, we don't call the same. It's different. But for the Venerable ຄຳວັນ ພິມມະວົງ, ພິມມະວົງ is his last name. ຄຳວັນ is his first name. But ຕິຄະວິໂຣ, that is the Buddhist name when he ordains to be a Buddhist monk. We name him like what ພິມມະວົງ and ແມ່ນຫຍັງກໍນາມສາຍານະ ຕິຄະວິໂຣ. ຕິຄະວິໂຣ. He is the abbot of the ວັດປ່າລາວພຸດທະທຳ and he is the board member of the Lao American Buddhist Monk Council in the United States. So I feel really happy today, and he came to see everybody and to say hello to you, and he told you about his feeling. And after this, tomorrow I have to fly to the Georgia. We have the retreat in over there. Who want to join us with the retreat? They start from tomorrow. Tomorrow, like, is March 24 to 28. We have retreat. If you wanna go to join us, we welcome anyone or anytime, whatever you have time, you can go. You can go to join with meditate or practice meditation, or to join to offer the food, or to listen the talk, or whatever you can go, or you can go to get blessing. Everyone, see you there. With Mahadam. Mahadam, only one leg, but he has to go. He sit on the wheelchair. And ອາຈານຕຸ້ຍ yeah, ອາຈານຕຸ້ຍ from Houston, Texas, to join us and the other monk, the local monk, to go together. It's in over there. But for tonight, I'm so sorry. I don't have time to answer your question. Just wait for the next time, okay? Thank you so much. Have a good night. Bye bye.